ສະບາຍດີເນາະ, ມື້ນີ້ເຮົາຊິມາສອນໂອນເງິນໂດຍ LDB ໂອນໃຫ້ໝູ່ໃຫ້ເພື່ອນເນາະ. ຄືເຊັ່ນເຮົາບໍ່ມີນັ້ນເນາະ, ບໍ່ມີລະຫັດເນາະ, ບໍ່ມີອັນໂທລະສັບອີກໜ່ວຍເນາະ, ໂທລະສັບໝູ່ບໍ່ມີເນາະ, ໂທລະສັບໝູ່ຢູ່ເຮືອນເນາະ, ໝູ່ກໍຢູ່ເຮືອນເນາະ, ຊິໂອນໃຫ້ເລີຍເດ້, ຊິໂອນໃຫ້ໝູ່ເນາະ, ສົ່ງເລີຍ LDB ເນາະ ແລະ ສົ່ງເລີຍເນາະ. ເຮົາຖ້າແປັບໜຶ່ງ ກົດເນາະ, ກົດເຂົ້າຕົວນັ້ນເລີຍເດີ. ກົດເລືອກຈຳນວນເງິນທີ່ຈະໂອນໃຫ້ໝູ່ເນາະ, ເຮົາຈະໂອນໃຫ້ໝູ່ 5 ລ້ານເນາະ, 5 ລ້ານພໍ. ດຽວໂອນໄປຈ່າຍຄ່າທຳນຽມໃຫ້ໝູ່ເດີ, ຈ່າຍຄ່າທຳນຽມປະມານ 20 ພັນເນາະ, 40 ເນາະ, 40 ແລະ ຊື່ໝູ່ເນາະ. ອັນນີ້ຄືໝູ່ເຮົາເດີ, ຊື່ວ່າຄຳໄມເນາະ. ກົດຢືນຢັນເລີຍ, ໃສ່ລະຫັດຜ່ານ, ລໍຖ້າແປັບໜຶ່ງ, ກົດຕົກລົງ. ພຽງເທົ່ານີ້ກໍສຳເລັດການໂອນເງິນໃຫ້ໝູ່ເນາະ. ບາຍບາຍ, ພຽງເທົ່າ ກໍຈົບການເທົ່ານີ້ແຫຼະ. ບາຍບາຍເດີ, ຈຸ້ມມະ.